ອົງການກາແດງແຂວງບໍ່ແກ້ວເຄື່ອນໄຫວຈັດກິດຈະກຳຮັບບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມທີ່ໂຮງຮຽນມັດທະຍົມສົມບູນບ້ານປຸງ. ມີທ່ານ ບຸນທັນ ສີມຸນທາ ຮອງຫົວໜ້າອົງການກາແດງແຂວງ ພ້ອມດ້ວຍທີມງານສູນເລືອດ, ທ່ານ ສົມໃຈ ທອງປະດິດ ຮອງອຳນວຍການໂຮງຮຽນ ແລະ ນ້ອງນັກຮຽນເຂົ້າຮ່ວມ. ກິດຈະກຳຮັບບໍລິຈາກເລືອດໃນຄັ້ງນີ້ ເພື່ອໃຫ້ທຸກຄົນໃນສັງຄົມໄດ້ຮັບຮູ້ເຂົ້າໃຈໃນການເປັນຜູ້ໃຫ້ດ້ວຍຄວາມສະໝັກໃຈ. ໃຫ້ເລືອດຄືການໃຫ້ຊີວິດ, ເຊິ່ງເລືອດແມ່ນທາດແຫຼວຊະນິດໜຶ່ງເພື່ອຫຼໍ່ລ້ຽງຮ່າງກາຍ, ເພາະຖ້າຂາດເລືອດ, ຄົນເຮົາກໍຈະເສຍຊີວິດທັນທີ. ເຊິ່ງໃນແຕ່ລະວັນຢູ່ທີ່ໂຮງໝໍແຫ່ງຕ່າງໆ ລ້ວນແລ້ວແຕ່ມີຄົນຂາດເລືອດ ແລະ ຕ້ອງການເລືອດເປັນຈຳນວນຫຼວງຫຼາຍ. ດ້ວຍເຫດນັ້ນ, ການບໍລິຈາກເລືອດຈຶ່ງມີຄວາມສຳຄັນຈຳເປັນທີ່ສຸດ ເພື່ອກອບກູ້ເອົາຊີວິດເພື່ອນມະນຸດດ້ວຍກັນ. ການໃຫ້ທີ່ຍິ່ງໃຫຍ່ທີ່ສຸດຄືການໃຫ້ເລືອດ, ໃຫ້ຊີວິດໃໝ່ແກ່ຄົນເຈັບ, ຜູ້ປະສົບອຸບັດຕິເຫດ ແລະ ຜູ້ຜ່າຕັດທີ່ເສຍເລືອດຫຼາຍ, ຜູ້ເປັນພະຍາດຂາດເລືອດ ເຊັ່ນ ພະຍາດໄຂ່ຫຼັງ, ເກີດລູກທີ່ເສຍເລືອດ ແລະ ອື່ນໆ. ຖືເປັນການຊ່ວຍເຫຼືອໂດຍບໍ່ຫວັງຜົນຕອບແທນ. ຜູ້ທີ່ຈະບໍລິຈາກເລືອດ ລ້ວນແລ້ວແຕ່ຕ້ອງໄດ້ຜ່ານການກວດກາສຸຂະພາບ ໃຫ້ຜ່ານຕາມມາດຖານທີ່ໄດ້ກຳນົດໄວ້. ກິດຈະກຳບໍລິຈາກເລືອດໃນວັນທີ 4 ພະຈິກນີ້ ມີນ້ອງນັກຮຽນເຂົ້າຮ່ວມທັງໝົດ 95 ນ້ອງ, ຍິງ 40 ນ້ອງ ແລະ ມີຜູ້ສະໝັກໃຈບໍລິຈາກເລືອດເກົ້ານ້ອງ, ຍິງສີ່ນ້ອງ. ຜ່ານການກວດສຸຂະພາບ ເອົາເລືອດອອກໄດ້ສີ່ນ້ອງ, ຍິງສາມນ້ອງ, ໄດ້ເລືອດທັງໝົດ 1,400 ຊີຊີ. ອັນນີ້ຂອງໂຮງຮຽນຕິ? ໂອ້ ພໍດີແມ່ນເລີຍ ວັນທີ 4 ສີ່ຄົນ.